ປັນເງິນຂອງພໍ່ແພັດຕີ້ເຮັດວຽກເນາະ ພີ່ນ້ອງເນາະ. ທາງປ້າເພິ່ນກະຈ່າຍໃຫ້ເມື່ອຄືນນີ້ເນາະ ພີ່ນ້ອງ. ໃນທັງເບິດກະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ສະບາຍດີພີ່ນ້ອງ. ສະບາຍດີ. ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ. ມື້ນີ້ກໍມາພົບມາພໍ້ກັນຕອນເຊົ້າໆເນາະພີ່ນ້ອງ. ບັນຍາກາດກໍດີຢູ່ເດ້ມື້ນີ້ ເພາະຕອນເຊົ້າເດ້. ມື້ນີ້ກໍຕື່ນມາພ້ອມກັບຄຳວ່າ ບັນຍາກາດດີ ແລ້ວກະຕື່ນມາພ້ອມກັບຄຳວ່າດີໃຈເນາະພີ່ນ້ອງ. ນີ້ ມື້ນີ້ເຮົາກໍໄດ້ຮັບຄ່າຈ້າງເນາະ ໄດ້ຮັບແຕ່ມື້ຄືນນີ້ແຫຼະພີ່ນ້ອງ. ເອື້ອຍສາວຫຼ້າເພິ່ນຊິກັບກຸງເທບແລ້ວເນາະ ເພິ່ນກໍເອົາຄ່າຈ້າງໃຫ້ພໍ່ແພັດຕີ້ເນາະພີ່ນ້ອງ. ນີ້ ເງິນໄທນີ້ກໍຊັ້ນວ່າກິນເຍົາຍວນຊະເຫຼືອເກີນ. ກ່ອນອື່ນສາວຫຼ້າກໍຊິເວົ້າແບບນີ້ກ່ອນ ສາວຫຼ້າບໍ່ໄດ້ມາອວດ ບໍ່ໄດ້ມາອ້າງແຕ່ຢ່າງໃດເນາະ. ບໍ່ໄດ້ວ່າ ເປັນຫຍັງຢູທູບເບີລາວສ່ວນຫຼາຍຄືມັກອວດເງິນໂຊເງິນເນາະ. ສາວຫຼ້າບໍ່ໄດ້ມີເຈດຕະນາຊິອວດເງິນໂຊເງິນເນາະ. ທີ່ສາວຫຼ້າເອົາລົງໄປກໍຄືເປັນ ໜຶ່ງ ກໍຄືເປັນຄອນເທັນເນາະພີ່ນ້ອງ, ສອງ ກໍຄືຄວາມພາກພູມໃຈຂອງສາວຫຼ້າເນາະພີ່ນ້ອງເນາະ. ສາວຫຼ້າບໍ່ໄດ້ມີຫຼວງ ບໍ່ໄດ້ມີຫຼາຍພໍຊິໃຫ້ມາອວດຄົນອື່ນຫັ້ນນະ. ສາວຫຼ້າຄິດແຕ່ວ່າມັນຄືຄວາມພູມໃຈ ຄືຄວາມແບບວ່າດີໃຈຂອງສາວຫຼ້າຫັ້ນນະ. ກັບມາຢູ່ບ້ານ ສາວຫຼ້າຍັງຫາເງິນໄດ້ ສາວຫຼ້າຍັງຫາເງິນບາດໄດ້ ອີ່ຫຍັງແບບນີ້ເນາະພີ່ນ້ອງ. ຄືຢ່າງເງິນກ້ອນນີ້ກໍຄືກັນເນາະພີ່ນ້ອງ ກໍຄືເປັນເງິນຂອງພໍ່ແພັດຕີ້ເນາະ ເປັນເງິນຂອງພໍ່ແພັດຕີ້ເຮັດວຽກເນາະພີ່ນ້ອງເນາະ. ທາງປ້າເພິ່ນກໍຈ່າຍໃຫ້ເມື່ອຄືນນີ້ເນາະພີ່ນ້ອງ. ໃນທັງເບິດກະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 12,000 ບາດເນາະພີ່ນ້ອງ. ອ້າຍເຮັດງານຈັກເດືອນ? ເດືອນກວ່າ. ເດືອນກວ່າ. ເຮັດຫຍັງແດ່? ກໍ່ເສົາ ແລ້ວກໍເຊື່ອມປະຕູ ແລ້ວກໍກໍ່ທາງເຂົ້າ. ກໍ່ທາງເຂົ້າ. ແມ່ນ ແລ້ວກໍຍັງຕັກນາງໃຫ້. ເຮັດວຽກຈົນເປັນຫວັດ ເຮັດວຽກຈົນເປັນໄຂ້ພີ່ນ້ອງເອີຍ. ກໍຄືອັນເຊື່ອມປະຕູເນາະພີ່ນ້ອງ. ສາມສີ່ຢ່າງ ສີ່ຢ່າງ. ສີ່ຢ່າງ ເປັນເວລາເດືອນ ເດືອນກວ່າ ເກືອບເດືອນເຄິ່ງຫັ້ນແຫຼະ. ປະມານເດືອນເຄິ່ງເນາະພີ່ນ້ອງ ເດືອນໜຶ່ງກັບເຄິ່ງເນາະ ໄດ້ 12,000 ບາດເນາະພີ່ນ້ອງ. ເພາະວ່າກໍ່ທາງຍັງບໍ່ທັນແລ້ວດອກ ອີກທາງໜຶ່ງ. ກໍ່ທາງກໍຍັງບໍ່ທັນແລ້ວ ເຫຼືອສາບອີກ ເຫຼືອສາບກັບກໍ່ອີກຝັ່ງໜຶ່ງເນາະພີ່ນ້ອງ. ແຕ່ເພິ່ນກໍຈ່າຍເງິນກ່ອນເນາະ ກໍສ່ຳວ່າພວກສາວຫຼ້າຫາຕິດໜີ້ເພິ່ນພີ່ນ້ອງ ກໍສ່ຳວ່າພວກສາວຫຼ້າຫາຕິດໜີ້ເພິ່ນເນາະພີ່ນ້ອງເນາະ. ຕັ້ງແຕ່ມື້ຄືນນີ້ພີ່ນ້ອງ ຍັງບໍ່ທັນໄດ້ຈັບເງິນ ມີແຕ່ເມຍຈັບເງິນຜູ້ດຽວ. ໃຫ້ຈັບ ດຽວບັດຊິຕິດ. ໃຫ້ຈັບກໍບໍ່ຈັບພີ່ນ້ອງເອີຍ ໃຫ້ເມຍຖືເພິ່ນວ່າ. ອັນນີ້ກໍຄືນ້ຳພັກນ້ຳແຮງເນາະພີ່ນ້ອງເນາະ ຄືຄວາມມຸ່ງມານະ ຄືຄວາມແບບວ່າເຮົາບໍ່ຢູ່ນິ່ງຫັ້ນນະ ເງິນກໍເຂົ້າມາຫາເຮົາເລື້ອຍໆເນາະພີ່ນ້ອງເນາະ. ຄືຢ່າງການມາຢູ່ລາວກະ ພໍ່ແພັດຕີ້ຫາບໍ່ໄດ້ໄປຮັບຈ້າງທາງອື່ນເລີຍເນາະ. ເຮົາມາຢູ່ນີ້ກໍເປັນເວລາຈັກປີລະ 2 ປີກວ່າໆແລ້ວເນາະ 2 ປີກວ່າໆ ພໍ່ແພັດຕີ້ກໍຍັງບໍ່ໄດ້ເຄີຍໄປຮັບຈ້າງຄົນອື່ນຫັ້ນນະ ຮັບຈ້າງເອື້ອຍນ້ອງຕົວເອງຫັ້ນນະພີ່ນ້ອງ. ກໍຖາມວ່າຢູ່ໄດ້ບໍ່? ກໍຢູ່ໄດ້ເດ້ພີ່ນ້ອງ ບໍ່ເຖິງຂັ້ນວ່າບໍ່ໄດ້ ບໍ່ເຖິງຂັ້ນວ່າບໍ່ໄດ້ຫັ້ນນະ ແຕ່ກໍໄດ້ຢູ່ເນາະພີ່ນ້ອງເນາະ. ຄືແບບນີ້ແຫຼະ ໄດ້ເປັນກອບເປັນກຳຢູ່ເດ້ ໄດ້ເປັນກ້ອນຢູ່ເດ້ເນາະ. ຄືຢ່າງຂັ້ນຕອນໜຶ່ງກະ ຕ່ຳສຸດໄດ້ປະມານເທົ່າໃດອ້າຍ ຂັ້ນຕອນໜຶ່ງ? ແລ້ວແຕ່ງານ. ຢາກຈຳ. ແລ້ວແຕ່ວຽກ ວຽກຍາກວຽກງ່າຍ. ວຽກງ່າຍແດ່ກໍ 500 1,000 ໄປ ວຽກຍາກແດ່ກໍສອງຫາສາມ. ສອງຫາສາມ ແຕ່ອັນນີ້ຈັກຂັ້ນຕອນໄດ້ 12,000? ມັນກໍຫຼາຍຢ່າງ. ສາມສີ່ຂັ້ນຕອນເນາະ. ສາມສີ່ຢ່າງ. ສາມສີ່ຢ່າງເນາະພີ່ນ້ອງ ກໍໄດ້ 12,000 ບາດເນາະພີ່ນ້ອງເນາະ. ອັນນີ້ກະເວົ້າງ່າຍໆນະພີ່ນ້ອງ ການກັບມາຢູ່ບ້ານຂອງສາວຫຼ້ານີ້ ຄົນທີ່ຫາເງິນເປັນຫຼັກ ຄົນທີ່ລ້ຽງຄອບຄົວກໍຍັງເປັນພໍ່ແພັດຕີ້ຄືເກົ່າເນາະພີ່ນ້ອງ. ສ່ວນສາວຫຼ້າກະມີໜ້າທີ່ເປັນແມ່ເຮືອນ ເວົ້າງ່າຍໆ ແບບຫາຫຍັງບໍ່ໄດ້ເນາະ ລ້ຽງລູກ. ທີ່ ທີ່ເພິ່ງດຽວ ທີ່ເພິ່ງດຽວຂອງສາວຫຼ້າເລີຍນະ ຕອນນີ້ຄືຢູທູບເນາະພີ່ນ້ອງ. ຖ້າຫາກວ່າໄດ້ທຸກເດືອນ ສາວຫຼ້າກໍໄດ້ແຄ່ຄ່ານົມໃຫ້ລູກເນາະ ເພາະວ່າເດືອນໜຶ່ງສາວຫຼ້າບໍ່ໄດ້ຫຼາຍເລີຍເນາະ ເງິນຢູທູບສາວຫຼ້າກໍປະມານເດືອນລະ 3000 4000 ປະມານນີ້ເນາະພີ່ນ້ອງ. ສາວຫຼ້າກໍດີໃຈແລ້ວຂະໜາດນີ້ຫັ້ນນະ. ບາງເດືອນກໍບໍ່ໄດ້ເນາະ ບາງເດືອນກໍໄດ້ ຢ່າງປະມານ 3-4 ເດືອນມານີ້ນີ້ ສາວຫຼ້າກໍໄດ້ທຸກເດືອນເລີຍເນາະພີ່ນ້ອງ. ສາວຫຼ້າກໍຂໍຂອບຄຸນ FC ຫຼາຍໆເນາະ ທີ່ໃຫ້ການສະໜັບສະໜູນສາວຫຼ້າເປັນຢ່າງດີເນາະ. ເຖິງຊິບໍ່ໄດ້ຫຼາຍ ສາວຫຼ້າກໍພູມໃຈໃນສິ່ງທີ່ສາວຫຼ້າໄດ້ມາເນາະພີ່ນ້ອງ. ເງິນ 3-4,000 ກໍເປັນເງິນທີ່ບໍ່ໄດ້ໜ້ອຍເດ້ ສຳລັບສາວຫຼ້າ ເປັນເງິນທີ່ແບບຫຼາຍເລີຍແຫຼະເນາະ. ຄືຢ່າງເງິນກ້ອນນີ້ເນາະພີ່ນ້ອງ ສາວຫຼ້າກະຊິແບ່ງເກັບ 10,000 ບາດເນາະ. ການເກັບເງິນຂອງສາວຫຼ້າ ສາວຫຼ້າຊິເກັບເປັນຫົວເປັນກ້ອນໄວ້ເນາະພີ່ນ້ອງ. ຄືຢ່າງ 12,000 ບາດນີ້ ສາວຫຼ້າກະຊິແຍກອອກມາໃຊ້ແຄ່ 2000 ເນາະພີ່ນ້ອງ. ສ່ວນ 10,000 ບາດນີ້ ສາວຫຼ້າກະຊິເກັບເຂົ້າບັນຊີໄວ້ເນາະ. ຖ້າຫາກບໍ່ຈຳເປັນ ສາວຫຼ້າກະຊິບໍ່ອອກມາຈ່າຍເງິນ 10,000 ບາດນີ້ເນາະ. ເວົ້າງ່າຍໆກໍຄືວ່າ ກ້ອນໃຫຍ່ນີ້ຊິເປັນເງິນແບບວ່າເກັບແບບຖາວອນຫັ້ນນະ. ຖ້າຫາກວ່າບໍ່ຈຳເປັນທີ່ສຸດ ບໍ່ຈຳເປັນອີ່ຫຼີ ສາວຫຼ້າຊິບໍ່ເອົາເງິນກ້ອນນີ້ອອກມາໃຊ້ເດັດຂາດເນາະພີ່ນ້ອງ. ເງິນກ້ອນໂຕນີ້ກໍເປັນກ້ອນທີ່ແບບຄ່ອນຂ້າງຊິໃຫຍ່ເຕີບເດ້ ຕັ້ງແຕ່ທີ່ຫາເງິນມາເນາະ. ເຮົາເຄີຍໄດ້ເປັນກ້ອນແບບນີ້ຫາປະມານສອງເທື່ອນີ້ເນາະ. ເທື່ອແລກກະໄດ້ຕອນທີ່ເຮັດຝາເພດານໃຫ້ເອື້ອຍ ພໍ່ແພັດຕີ້ເປັນຫວັດພີ່ນ້ອງ ຈາມຢູ່ສຽບໆຢູ່. ດຽວຊິພາໄປຫາໝໍຢູ່ພີ່ນ້ອງເອີຍ. ຢາກພາໄປຫາໝໍກໍບໍ່ໄປ ໃຫ້ເພິ່ນໃຫ້ຊື້ຢາມາກິນເນາະ. ເປັນໄຂ້ ໄຂ້ຂຶ້ນເນາະພີ່ນ້ອງ ໄຂ້ຂຶ້ນເມື່ອວານນີ້. ແຕ່ຕອນນີ້ກະເປັນຈັ່ງໃດ ອາການຍັງໄຂ້ຢູ່ບໍ່ ຫຼືວ່າຍັງແນວໃດ? ໄປຫາໝໍບໍ່? ນະ ໄປໃສ່ນ້ຳເກືອເນາະ. ໃສ່ບໍ່ນ້ຳເກືອ? ໃສ່ຄຳວ່າເບິ່ງກ່ອນ. ນີ້ແຫຼະພີ່ນ້ອງ ເງິນກໍເປັນສິ່ງທີ່ສຳຄັນຕໍ່ຊີວິດຄົນເຮົາເນາະ. ຖ້າຫາກວ່າເຮົາບໍ່ມີເງິນນີ້ ກໍເປັນອັນທີ່ວ່າໃຊ້ຊີວິດລຳບາກເດ້ພີ່ນ້ອງ. ຄືຢ່າງການໃຊ້ຊີວິດຢູ່ລາວນີ້ ຖ້າຫາກວ່າຂາດເງິນນີ້ ມັນເປັນອັນທີ່ແບບລຳບາກແຮງຫັ້ນນະ. ຄືຢ່າງໄປຮັບຈ້າງເຂົາເຈົ້ານີ້ບໍ່ໄດ້ຂະໜາດນີ້ເດ້ພີ່ນ້ອງ. ໄປຮັບຈ້າງເຂົາເຈົ້ານີ້ ເດືອນໜຶ່ງນີ້ ຢ່າງໄດ້ກໍ 4000 ເນາະພີ່ນ້ອງ ຢ່າງໄດ້ອີ່ຫຼີນະ. ຮັບຈ້າງຢູ່ລາວເດ້ ເດືອນໜຶ່ງຢ່າງໄດ້ອີ່ຫຼີຄື 4000 ຄືຫຼາຍສຸດແລ້ວ 4000 ເນີ້ຍ. ຄືຢ່າງພໍ່ແພັດຕີ້ນີ້ເຮັດງານນີ້ເດືອນເຄິ່ງນີ້ ເຮັດງານເດືອນເຄິ່ງນີ້ໄດ້ 12,000 ບາດເນາະ. ໃຊ້ຄຳວ່າຄ່ອນຂ້າງຊິຫຼາຍເດ້ພີ່ນ້ອງ. ແລ້ວກໍມາບວກກັບຄຳວ່າ ເຮັດໃຫ້ເອື້ອຍໃຫ້ນ້ອງເນາະພີ່ນ້ອງ. ເອື້ອຍນ້ອງເພິ່ນກໍແບບຢາກຊ່ອຍເຮົາແດ່. ຄືຢ່າງ 12,000 ບາດນີ້ຫາ ພວກສາວຫຼ້າລຽກໄປເດ້ ບໍ່ແມ່ນວ່າເອື້ອຍນ້ອງເພິ່ນໃຫ້ເນາະ. ຄືພວກສາວຫຼ້າລຽກໄປ ສາວຫຼ້າກະຄືຢ່າງພໍ່ແພັດຕີ້ກໍ່ເສົາເນາະ ທັງກໍ່ທັງສາບ ເສັດສັບຫັ້ນນະ ພໍ່ແພັດຕີ້ກໍເອົາຕົ້ນລະ 1,500 ເນາະ. ຄືຢ່າງຄົນອື່ນເຂົາເຈົ້າເອົານີ້ຕົ້ນລະ 2000 ພຸ້ນເດ. ແຕ່ພໍ່ແພັດຕີ້ກໍຄິດວ່າ ເອີ ເຮັດໃຫ້ເອື້ອຍໃຫ້ນ້ອງຕົວເອງ ເພິ່ນກໍເອົາຕົ້ນໜຶ່ງ 1,500 ເນາະ. ຄືຢ່າງເຊື່ອມປະຕູ ເຊື່ອມປະຕູກະເພິ່ນເອົາຢູ່ໃນປະມານ 5000 ເນາະພີ່ນ້ອງ. ແລ້ວກໍກໍ່ເສົາ ເອີຍ ກໍ່ທາງເຂົ້າຫັ້ນນະ ທາງເຂົ້າລວມທັງໂບກທັງສາບຫັ້ນນະ ກະເພິ່ນເອົາຢູ່ໃນ 2000 ເນາະ. ແລ້ວກະ ຄຶງຕາໜ່າງ ເຮັດຫັ້ນນີ້ນີ້ນັ້ນຫາ ເພິ່ນເອົາຢູ່ໃນເບັດເສັດ 12,000 ບາດເນາະພີ່ນ້ອງ. ແຕ່ 12,000 ບາດນີ້ຫາ ສາວຫຼ້າກະບໍ່ໄດ້ຕາຍໂຕວ່າຕ້ອງຢູ່ໃນ 12,000 ນະ. ຖ້າຫາກວ່າທາງເອື້ອຍບອກ ໂອ້ຍ ແພງໄປ ບໍ່ໄຫວ ສາວຫຼ້າກະແລ້ວແຕ່ເອື້ອຍຊິໃຫ້ເນາະ. ໃນຄວາມຮູ້ສຶກຂອງສາວຫຼ້າ ສາວຫຼ້າຄິດວ່າແລ້ວແຕ່ເອື້ອຍຊິໃຫ້ເລີຍຫັ້ນນະ ໃຫ້ເທົ່າໃດກໍເອົາຫັ້ນນະ ເພາະເຮັດໃຫ້ຄົນຕົວເອງ. ຄືຢ່າງທາງເອື້ອຍເພິ່ນກະໃຫ້ສາວຫຼ້າມາກະຫຼາຍເນາະພີ່ນ້ອງເນາະ. ບາງເທື່ອກໍໃຫ້ຊື່ໆກໍມີຫັ້ນນະ ເປັນພັນສອງພັນເພິ່ນກໍໃຫ້ຊື່ໆເນາະພີ່ນ້ອງ. ສາວຫຼ້າກໍເລີຍມີຄວາມເກງໃຈຫັ້ນນະ ກໍເລີຍບອກວ່າ ແລ້ວແຕ່ຊິໃຫ້ເລີຍ ໃຫ້ເທົ່າໃດກໍເອົາ. ແຕ່ທາງເອື້ອຍສາວຫຼ້າເພິ່ນບອກວ່າ ໃຫ້ລຽກມາເລີຍ ໃຫ້ເວົ້າລາຄາມາເລີຍ. ຖ້າຫາກວ່າມັນໜ້ອຍໄປ ຫຼືວ່າຫຼາຍໄປກໍຈັ່ງວ່າກັນຫັ້ນນະພີ່ນ້ອງ. ສາວຫຼ້າກໍເລີຍບອກວ່າ ປຶກສາກັບພໍ່ແພັດຕີ້ວ່າ ຢູ່ໃນ 12,000 ບາດ ໂອເຄບໍ່ຫັ້ນນະ. ພໍ່ແພັດຕີ້ກໍບອກວ່າ ໂອເຄ ບໍ່ໜ້ອຍໄປ ແລ້ວກໍບໍ່ຫຼາຍໄປ. ຖ້າຫາກວ່າທາງປ້າບອກວ່າມັນຫຼາຍໂພດ ກໍແລ້ວແຕ່ເພິ່ນຊິໃຫ້ວ່າຊັ້ນ. ແຕ່ ແຕ່ພໍອັນສາວຫຼ້າເວົ້າໄປວ່າ ເຈ້ ທາງນ້ອງເຂີຍບອກວ່າ ຂໍຢູ່ໄດ້ 12,000 ໄດ້ບໍ່ ທຸກຂັ້ນຕອນຫັ້ນນະ ເພິ່ນກໍບໍ່ໄດ້ຕໍ່ເດ້ພີ່ນ້ອງ ເພິ່ນບອກວ່າໂອເຄເລີຍ ເພິ່ນກໍຈ່າຍເລີຍເນາະພີ່ນ້ອງເນາະ. ສາວຫຼ້າກໍຄິດວ່າທາງເອື້ອຍເພິ່ນກໍຢາກຊັບພອດສາວຫຼ້ານຳແດ່ແຫຼະພີ່ນ້ອງ ເພາະສາວຫຼ້າຢູ່ບ້ານ ສາວຫຼ້າກໍບໍ່ມີລາຍໄດ້ເນາະ ລາຍໄດ້ທາງດຽວກໍຄືທາງພໍ່ແພັດຕີ້ຫັ້ນນະ ຄ່າໃຊ້ຈ່າຍມັນກໍມີຢູ່ແລ້ວເນາະພີ່ນ້ອງ ແຕ່ລາຍໄດ້ເຮົາບໍ່ມີຫັ້ນນະ ກໍບໍ່ເປັນຫຍັງເນາະພີ່ນ້ອງ ຢູ່ບ້ານຢູ່ເມືອງເຮົາ ເຮົາກໍປະຢັດໃຊ້ປະຢັດຈ່າຍເອົາເນາະ ຄືຢ່າງເງິນກ້ອນນີ້ແຫຼະພີ່ນ້ອງ ສາວຫຼ້າໄດ້ມາເປັນກ້ອນ ສາວຫຼ້າກໍບໍ່ໄດ້ໃຊ້ເນາະພີ່ນ້ອງເນາະ ສາວຫຼ້າກໍຊິເກັບໄວ້ໃນອະນາຄົດຫັ້ນນະ. ສິ່ງທີ່ສາວຫຼ້າໃຊ້ກໍຄືນີ້ແຫຼະພີ່ນ້ອງ 2,000 ບາດ ຊິໄປຫາຊື້ຢາໃຫ້ພໍ່ແພັດຕີ້ເນາະ ກໍຊິໄປຫາຊື້ແພມເພີດ ຊື້ນົມມາໄວ້ໃຫ້ຄົນນ້ອຍ ຫາຊື້ຂອງຢູ່ຂອງກິນມາໄວ້ເນາະ. ສາວຫຼ້າຊິເປັນຄົນປະມານວ່າ ສາວຫຼ້າຊິຊື້ທຸກຢ່າງໄວ້ທີດຽວເນາະ ຕອນທີ່ມີເງິນສາວຫຼ້າຊິຊື້ໄວ້ເລີຍ ຫຼັງຈາກນັ້ນກະເປັນສິ່ງທີ່ເລັກໆນ້ອຍໆ ກະຫາໃຊ້ຫາຈ່າຍໄປໃນແຕ່ລະມື້ເອົາເນາະ. ຖ້າຫາກວ່າເຮົາມີເງິນແບບນີ້ ເຮົາກໍໄປຊື້ສິ່ງທີ່ແບບຈຳເປັນເອົາໄວ້ເປັນກ້ອນເນາະ. ນີ້ແຫຼະພີ່ນ້ອງ ສາວຫຼ້າກໍຢາກມາເວົ້າໃຫ້ພີ່ນ້ອງຟັງສ່ຳນີ້ເນາະ ຢາກມາອັບເດດໃຫ້ພີ່ນ້ອງຟັງຫັ້ນນະ ມັນບໍ່ແມ່ນຄຳວ່າອວດ ບໍ່ແມ່ນຄຳວ່າອ້າງເນາະພີ່ນ້ອງ. ສາວຫຼ້າກໍຢາກມີຄອນເທັນລົງຢູທູບແດ່ ແລ້ວກໍສາວຫຼ້າກໍເວົ້າງ່າຍໆ ຄືມັນເປັນສິ່ງທີ່ສາວຫຼ້າພູມໃຈຫັ້ນນະ ຢາກເປັນແຮງບັນດານໃຈໃຫ້ຫຼາຍໆຄົນໃນການໃຊ້ຊີວິດ ໃນການເກັບເງິນ ໃນການແບບມາຢູ່ບ້ານແລ້ວບໍ່ນັ່ງເສີຍ ບໍ່ຢູ່ນິ່ງ ຖ້າຫາກເຮົາຫາເງິນ ເງິນກໍມາຫາເຮົາເນາະພີ່ນ້ອງ. ພໍເງິນມາຫາເຮົາແລ້ວ ການເຮັດງານຢູ່ລາວເນາະ ມັນກໍຄ່ອນຂ້າງຊິໄດ້ໜ້ອຍຫັ້ນນະ. ເຮົາໃຊ້ຈ່າຍແບບໃດ ເຮົາເກັບເງິນແບບໃດ ເຮົາຈັ່ງມີຊີວິດແບບວ່າຢູ່ລອດໄປໃນສະຖານະການຢູ່ບ້ານເຮົາ ນະ ປັດຈຸບັນເນາະພີ່ນ້ອງເນາະ. ຖ້າຫາກວ່າມີສະຕິ ຖ້າຫາກວ່າໃຊ້ຈ່າຍແບບປະຢັດ ຖ້າຫາກວ່າມີລະບຽບວິໄນໃນການໃຊ້ເງິນ ກໍສາມາດຢູ່ໄດ້ ແລ້ວກໍສາມາດເກັບເງິນໄດ້ອີກດ້ວຍເນາະພີ່ນ້ອງ. ຄືຢ່າງສາວຫຼ້ານີ້ແຫຼະ ຄືຢ່າງພໍ່ແພັດຕີ້ຫາມາທີລະ 2-3 ພັນ ຂັ້ນຕອນລະ 1,000 2,000 3,000 ສາວຫຼ້າກະແບ່ງເກັບແບ່ງໃຊ້ເນາະ. ຄືຢ່າງຮອບນີ້ຄືກັນ ຫາໄດ້ມາເປັນໝື່ນ ໝື່ນກວ່າບາດ ສາວຫຼ້າກະແບ່ງເກັບໃນຈຳນວນທີ່ຫຼາຍກວ່າໃຊ້ເນາະພີ່ນ້ອງ. ອັນນີ້ຄືວິທີເກັບເງິນຂອງສາວຫຼ້າເນາະ ບໍ່ວ່າຊິຢູ່ໄທ ບໍ່ວ່າຊິຢູ່ລາວ ສາວຫຼ້າກະຊິເອົາແບບວ່າວິທີນີ້ມາໃຊ້ເນາະພີ່ນ້ອງ ແລ້ວມັນເຮັດໃຫ້ຊີວິດຂອງສາວຫຼ້ານີ້ບໍ່ດິ່ງຫັ້ນນະ ມີແຕ່ຊິເພີ່ມພູນໜູນຂຶ້ນເນາະພີ່ນ້ອງເນາະ. ຄືການໃຊ້ຊີວິດຂອງເຮົາທຸກຢ່າງຊິດີຂຶ້ນ ຫຼືວ່າຊິແຍ່ລົງ ມັນຄືການໃຊ້ຊີວິດ ຄືການບໍລິຫານເງິນ ບໍລິຫານຊີວິດຂອງເຮົາເອງເນາະພີ່ນ້ອງ. ທັງນີ້ທັງນັ້ນ ສາວຫຼ້າກໍຢາກເວົ້າແບບນີ້ວ່າ ທຸກສິ່ງທຸກຢ່າງທີ່ດີຂຶ້ນ ມັນກໍຢູ່ທີ່ຄອບຄົວ ຢູ່ທີ່ຜົວແລະເມຍເນາະ. ຄືຢ່າງພໍ່ແພັດຕີ້ ສາວຫຼ້າໃຊ້ຄຳວ່າ ເພິ່ນເປັນຄົນບໍ່ໃຊ້ເງິນເນາະ ເພິ່ນເປັນຄົນທີ່ບໍ່ໃຊ້ເງິນເລີຍ ຫາເງິນມາກໍຄືເປັນຄົນບໍ່ໃຊ້. ເພິ່ນກໍຊິໃຫ້ທາງເມຍເປັນຄົນຈັດການເນາະ ແລ້ວກໍບວກກັບສາວຫຼ້າ ສາວຫຼ້າກໍເປັນຄົນທີ່ບໍ່ຟຸມເຟືອຍ ເປັນຄົນທີ່ມັກເກັບ ມັກປະຢັດ ມັກເກັບເງິນຫັ້ນນະ ໃຊ້ເງິນແບບມີສະຕິ ໃຊ້ເງິນແບບບໍ່ສະລຸ້ຍສະຫຼາຍເນາະ. ມັນກໍເລີຍເຮັດໃຫ້ຊີວິດຄອບຄົວຂອງສາວຫຼ້ານີ້ໄປໄດ້ໂດຍທີ່ບໍ່ໄດ້ມີບັນຫາຫຍັງເນາະພີ່ນ້ອງເນາະ. ນີ້ແຫຼະ ພໍ່ແພັດຕີ້ເພິ່ນກໍຊິໄປຫາເກືອເປັດເກືອໄກ່ເນາະພີ່ນ້ອງ. ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່. ສະບາຍດີ ສະຫວັດດີຄ່ະ.